ເງິນໃຫ້ທາງບ່າວແຫຼ້ເພິ່ນເອົາໄວ້ໃຫ້ທາງເມຍບ່າວແລມໂບ້ເພິ່ນກ່ອນເນາະ 200,000 ກີບ ພີ່ນ້ອງເອີຍເນາະ. ເອົາ ບ່າວແຫຼ້ ຝາກໄວ້ໃຫ້ເມຍບ່າວແລມໂບ້ແດ່ເດີ. ໂດຍ. ເນາະ ອັນນີ້ກໍເປັນເງິນຂອງແມ່ຖາວັນລັດເດີ. ໂດຍ. ທາງຕ່າງປະເທດເນາະ ຝາກໃຫ້ບ່າວແຫຼ້ຂອບໃຈເພິ່ນເນາະ ຂອບຄຸນແທນເມຍບ່າວແລມໂບ້ເພິ່ນແດ່ເນາະ. ໂດຍ. ໂດຍ ເວົ້າເລີຍເດີ. ຂໍໂອ້ຂອບຄຸນນຳແມ່ ຖາວັນລັດ ຖາວັນລັດ. ໂດຍ ຢູ່ທາງເມືອງນອກພຸ້ນແຫຼະ. ຢູ່ທາງເມືອງນອກເດີ ຂອບໃຈຫຼາຍໆ ໃຫ້ລາວຢູ່ດີມີແຮງ ໃຫ້ສຸຂະພາບໝັ້ນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມເນາະ. ເປີດພາບມາມື້ນີ້ພີ່ນ້ອງ ເຮົາກະຢູ່ທີ່ເຮືອນນ້ອງວິເດີພີ່ນ້ອງເດີເນາະ. ກະເຂົ້າມາຫາທາງເມຍບ່າວແລມໂບ້ເພິ່ນກ່ອນເນາະ ພໍດີວ່າມີຜູ້ໃຫຍ່ທາງບ່າວບຸນສາລະວັນເນາະ ຢາກໃຫ້ເງິນທາງເມຍບ່າວແລມໂບ້ຊື້ຢູ່ຊື້ກິນພີ່ນ້ອງ. ພໍດີວ່າບ່າວແລມໂບ້ຕອນນີ້ນະ ລາວເຝົ້າເອື້ອຍລາວຢູ່ພຸ້ນແຫຼະ ຢູ່ສະຫວັນນະເຂດພຸ້ນແຫຼະພີ່ນ້ອງເອີຍເນາະ. ບ່າວບຸນລາວກະຍັງຢູ່ບ້ານ ຍັງບໍ່ໄດ້ລົງມາພີ້ພີ່ນ້ອງເອີຍເນາະ. ກະເລີຍໂທມາຕອນເຊົ້າໆ ຖາມວ່າ ອາຈານຍັງຢູ່ເຊໂປນຢູ່ບໍ່ ເພິ່ນວ່າເນາະ. ເຮົາກໍວ່າເຮົາຍັງຢູ່ຢູ່ ເຮົາຍັງບໍ່ໄດ້ເດີນທາງກັບເນາະພີ່ນ້ອງ. ມື້ນີ້ແຫຼະເຮົາກໍເດີນທາງກັບຄືກັນພີ່ນ້ອງເອີຍເນາະ. ກະບໍ່ເປັນຫຍັງ ກະພໍດີຊິເຂົ້າໄປຫານ້ອງຮົວເພິ່ນນຳພີ່ນ້ອງ ກໍເລີຍເປັນທາງຜ່ານໄປບ້ານນ້ອງຮົວພໍດີເນາະ ກໍເລີຍຊິເອົາເງິນມາໃຫ້ທາງເມຍບ່າວແລມໂບ້ເພິ່ນເນາະ. ເງິນກະບ່າວບຸນສາລະວັນເພິ່ນໂອນມາກະ 200,000 ກີບເນາະພີ່ນ້ອງ ຈາກແມ່ຖາວັນ. ເບິ່ງ ອ່ານເບິ່ງຟັງສຽງກ່ອນເນາະ. ໂດຍອາຈານ ສົ່ງໃຫ້ແລ້ວເດີ ໂອນໃຫ້ແລ້ວເດີເຈົ້າ ລົບກວນໄປໃຫ້ເມຍແລມໂບ້ເພິ່ນແດ່ເດີ ບອກວ່າທາງແມ່ຖາວັນລັດເດີ. ໂອ້ ແມ່ຖາວັນລັດເນາະ. ຝາກໃຫ້ເມຍບ່າວແລມໂບ້ວ່າຊັ້ນເດີ ໄວ້ໃຫ້ເພິ່ນຊື້ຢູ່ຊື້ກິນນີ້ແຫຼະ ລະຫວ່າງລໍຖ້າບ່າວແລມໂບ້ອອກມາແຕ່ໂຮງໝໍເດີ. ຂອບໃຈອາຈານລາວຫຼາຍໆ ເດີນທາງປອດໄພເດີ. ບ່າວບຸນສາລະວັນເນາະ ລົມກັນບາງເຊົ້ານີ້ກັບບ່າວບຸນເພິ່ນເນາະ ເພິ່ນວ່າທາງແມ່ນ້ອງວິນີ້ກະຍັງຊິໃສ່ເລືອດອີກໄດ໋ພີ່ນ້ອງເອີຍເນາະ. ກໍເລີຍຟັງເບິ່ງກ່ອນ ຄັນວ່າໃສ່ຕໍ່ເນື່ອງກະຢ້ານຮ່າງກາຍລາວຮັບບໍ່ໄຫວ ໝໍເພິ່ນຕ້ອງເບິ່ງກ່ອນຫັ້ນນະພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຊິໄດ້ມາມື້ໃດແຫຼະພີ່ນ້ອງ ກໍຖ້າເບິ່ງຖ້າຊົມນຳກັນເນາະ. ທາງເຮົາກໍໄດ້ຮັບເປັນສະພານບຸນໃຫ້ບ່າວບຸນເພິ່ນເນາະ ແລ້ວກໍເອົາເງິນມາໃຫ້ທາງເມຍບ່າວແລມໂບ້ເນາະ. ກໍບໍ່ຮູ້ວ່າລາວຢູ່ເຮືອນຫຼືບໍ່ເນາະພີ່ນ້ອງເນາະ. ທາງເມຍບ່າວແລມໂບ້ກໍໄດ້ເນາະ. ຈັ່ງໃດກໍຕ້ອງຂໍຂອບຄຸນເນາະ ທາງແມ່ຖາວັນລັດຫຼາຍໆເດີເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ ທີ່ຊ່ອຍຄອບຄົວທາງແມ່ນ້ອງວິມາເນາະ. ເພິ່ນກະ ໂອ້ ໃຈບຸນໃຈກຸສົນຫຼາຍເນາະ ຂອບຄຸນຫຼາຍໆເດີແມ່ເດີເນາະ. ຂໍໃຫ້ແມ່ກັບຄອບຄົວຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ກໍຂອບຄຸນຫຼາຍໆທີ່ເປັນກຳລັງໃຈໃຫ້ທາງແມ່ນ້ອງວິເນາະ. ຂອບຄຸນທຸກໆຄົນເລີຍເດີພີ່ນ້ອງ ທຸກກຳລັງໃຈເນາະ ທີ່ຊ່ອຍ ບໍ່ວ່າຊິເປັນຜູ້ໃຫຍ່ຊ່ອຍເພິ່ນເຂົ້າມາຫັ້ນແຫຼະເນາະ ກໍຂໍຂອບຄຸນແທນເພິ່ນຫຼາຍໆເນາະ. ຖືວ່າເຮັດບຸນກັບຄົນທຸກຄົນຍາກນີ້ກໍໄດ້ບຸນໄດ້ກຸສົນຫຼາຍໆເນາະພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ບັດນີ້ເຂົ້າໄປຫາທາງເມຍບ່າວແລມໂບ້ເພິ່ນກ່ອນພີ່ນ້ອງເອີຍເນາະ. ຢູ່ເຮືອນຈະບໍ່ເນາະ? ໂອ້ ເຫັນກ້າຍຄັນໄດໄວ້ຢູ່ພີ່ນ້ອງເອີຍເນາະ. ເອົ້າ ງຽບເຫງົາແທ້. ຮັລໂຫຼ ມີຄົນຢູ່ບໍ່? ຄົນຢູ່ບໍ່ເດ? ສະບາຍດີ. ເອົ້າ ງຽບພີ່ນ້ອງເອີຍເນາະ. ທາງເອື້ອຍສົມ ອັນນ່າ ກໍບໍ່ຢູ່ບໍ່ ເອື້ອຍ ອັນ ປ້າງອງກໍໄດ້. ແລ້ວບັດໄປໃສເດ? ມີຄົນຢູ່ບໍ່? ມາທາງນີ້ກ່ອນ ມາເຮືອນບ່າວແຫຼເພິ່ນກ່ອນຊະເນາະ. ບ່າວແຫຼ ບ່າວແຫຼ ຢູ່ບໍ່? ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ໂອ້ ຢູ່ເນາະ ບ່າວແຫຼເນາະ. ໂດຍ ສະບາຍດີ. ໂດຍ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ໄຄແນ່ແຕ່ລາວຢູ່ເນາະ. ຂໍອະນຸຍາດແດ່ເນາະ. ໂດຍ. ບໍ່ໄດ້ໄປໃສບໍ່ເຈົ້າ? ຫາກະມາແຕ່ກຣີດຢາງ. ມາແຕ່ກຣີດຢາງ. ໂດຍ. ເມຍບ່າວແລມໂບ້ລາວໄປໃສ? ໄປຮູດເຂົ້າຢູ່. ໄປຮູດເຂົ້າ. ໂດຍ. ໂອ້ ຈັກໂມງລາວມາ? 5 ໂມງພຸ້ນແຫຼະ. 5 ໂມງແລງພຸ້ນ. ໂດຍ. ພີ່ນ້ອງເອີຍເນາະ ຄິດວ່າລາວຢູ່ເຮືອນມື້ນີ້ເນາະ. ເອື້ອຍເຈົ້າກໍບໍ່ຢູ່ບໍ່? ລາວກໍຫາກະລົງສະຫວັນບໍ່ມື້ນີ້. ເອື້ອຍສົມປອງຫັ້ນໃດ? ເອື້ອຍຫັ້ນບໍ່? ພຸ້ນຢູ່ສະຫວັນພຸ້ນ. ບໍ່ແມ່ນ ບໍ່ແມ່ນ ເອື້ອຍປາງອງຫັ້ນໃດ? ປາງອງຫາກະລົງມື້ນີ້ແຫຼະ. ລາວໄປສະຫວັນນະ. ໂດຍ. ໂອ້ ຫາກະລົງມື້ນີ້ເນາະ. ລາວລົງແຕ່ມື້ວານ ບໍ່ມີລົດໄປແຕ່ມື້ວານ. ແລ້ວລາວກໍເມື່ອຍ. ບໍ່ມີລົດໄປກໍເລີຍອັນນັ້ນ. ພີ່ນ້ອງເອີຍເນາະ ເອົາມາພີ້ກໍໄດ້ວ່າແຫຼະເນາະ. ກຣີດຢາງໄປຄູ່ມື້ບໍ່ເຈົ້າ? ໄປຄູ່ມື້. ໄປແຕ່ 2 ໂມງ. ໄປແຕ່ 2 ໂມງ. ໂດຍ. ໄປແຕ່ 2 ໂມງ ກັບມາປະມານ 7-8 ໂມງນີ້ແຫຼະ. 8 ໂມງ ໄປແຕ່ຕີ 2 ພີ່ນ້ອງເອີຍເນາະ. ປາດໂທ້ ບໍ່ມີມື້ຢຸດບໍ່? ກະມື້ຢຸດນຳ ຂີດແຕ່ 2 ໂມງ ມື້ອື່ນກະຂີດອີກ ຂີດເລື້ອຍໆ ຂີດມັນເປັນ 2 ໂລຂອງນ້ອງ. ບໍ່ ແບບວ່າເຈົ້າຫາບໍ່ໄດ້ຢຸດບໍ່? ມີແບບວ່າວັນອາທິດອີ່ຫຍັງບໍ່ໄດ້ຢຸດບໍ່? ບໍ່ໄດ້ຢຸດ. ໄປແທບທຸກມື້ບໍ່? ໂດຍ. ໄດ້ເທົ່າໃດເດືອນໜຶ່ງ ພໍໄດ້ຢູ່ບໍ່? ໄດ້ພໍຊື້ເຂົ້ານັ້ນແຫຼະ. ພໍໄດ້ຊື້ເຂົ້າກິນ. ໂດຍ. ຈັກຄົນລະລູກເຈົ້ານັ້ນນີ້? ຜູ້ດຽວ. ຜູ້ດຽວຫັ້ນລະຫວາ? ໂດຍ. ຄິດວ່າມີເພີ່ມມາແຫຼະ ບໍ່ມີເນາະ. ໂດຍ. ໄດ້ຈັກປີແລ້ວລູກນະ ຄົນນັ້ນນະ? 3 ປີປາຍແລ້ວ. 3 ປີປາຍແລ້ວເນາະ. ໂດຍ. ເຂົ້າເປັນແນວໃດເຂົ້າ? ເຈົ້າປູກຢູ່ບໍ່ເຂົ້າ? ປູກແລ້ວ ໄດ້ກະສອບໜຶ່ງ. ຮະ? ໄດ້ກະສອບດຽວ ໄດ້ເປົາດຽວ. ປູກໄດ້ເປົາດຽວ? ໂດຍ. ຄືໄດ້ໜ້ອຍແທ້? ໝົດນຳເຮັດແຫຼະ ນຳຫ້ວຍ. ບໍ່ວ່າເຈົ້າປູກເຂົ້າໄຮ່ຫຼືເຂົ້ານາ? ເຂົ້າໄຮ່. ເອົ້າ ຄືວ່າເບິດນ້ຳ ມັນເປັນແບບໃດ? ນ້ຳມັນເຮັດໃກ້ບ່ອນນ້ຳຫ້ວຍ. ອໍ ນ້ຳຖ້ວມ. ນ້ຳມັນໄຫຼແຕ່ເທິງເບິດເລີຍ. ມັນຖ້ວມແລ້ວກໍຕາຍເບິດບໍ່? ໂດຍ. ແລ້ວວ່າເຮັດເຂົ້າໄຮ່ ເອີຍ ແລ້ວວ່າເຮັດເຂົ້ານາ ຈະບໍ່ແມ່ນເນາະ. ໂດຍ. ລາວໄປຮູດເຂົ້າ ເຂົ້າລາວຊິຍັງຫຼາຍບໍ່ ຫຼືວ່າຈັ່ງໃດ? ຈັກເດ້. ໄຮ່ລາວໄກບໍ່? ພຸ້ນ ຢູ່ບ້ານຫ້ວຍຫອກພຸ້ນ. ປາດໂທ້ ຢູ່ຫ້ວຍຫອກພຸ້ນ. ໂດຍ. ໄກຢູ່ເດ້ຊະເນາະ ພີ່ນ້ອງເອີຍ. ລູກລາວກໍໄປນຳ? ໂດຍ. ລາວໄປຮູດຜູ້ດຽວນີ້ນັ້ນ ຫຼືວ່າຈັ່ງໃດ? ກັບພໍ່ແມ່ລາວ ກັບນ້ອງລາວແຫຼະ ຢູ່. ອໍ ພໍ່ແມ່ທາງເມຍລາວ. ແມ່ນ. ເນາະ ເຈົ້າບໍ່ໄດ້ໄປຢ້ຽມເອື້ອຍຈັກເທື່ອບໍ່? ຢູ່ເຊໂປນນີ້ບໍ່? ແມ່ນ. ສອງສາມເທື່ອໄປ. ຕອນໄປ ຕອນລາວຢູ່ເຊໂປນຫັ້ນໃດ? ໂດຍ. ແຕ່ວ່າຢູ່ສະຫວັນຍັງບໍ່ໄດ້ລົງໄປ? ຍັງ. ລົງໄປກໍບໍ່ມີເງິນ. ໂທຫາຢູ່ບໍ່? ໂທຫາກັນຢູ່ບໍ່? ໂທແຕ່ເຊົ້ານີ້ກໍ ຄືນນີ້ກໍໂທ ໂທຫາອ້າຍແຫຼະ. ໂທຫາປາລະໂບນະ? ໂດຍ. ເປັນແນວໃດອາການ? ລາວວ່າເຂົາຍັງໃສ່ເພີ່ມເລືອດອີກ. ເພີ່ມເລືອດອີກ. ໂດຍ. ຕອນນີ້ໄດ້ຈັກຖົງລະບຸ? ຖົງທີສອງ ທີສາມ. ແມ່ນແຫຼະ. ໂທແຕ່ມື້ວານນີ້ ລາວວ່າຫາກະໃສ່ໄດ້ແຕ່ສອງຖົງ. ຖົງທີສາມ ເຂົາເຈົ້າກໍຕ້ອງເບິ່ງກ່ອນເນາະ ລາວເບິ່ງຮ່າງກາຍລາວກ່ອນ. ໄດ້ຍິນບ່າວບຸນເວົ້າຢູ່ ແຕ່ຕອນເຊົ້າໆນະ ໂທ ເພາະວ່າມີຜູ້ໃຫຍ່ນະ ແມ່ທະວັນລັດ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນຢາກເອົາເງິນໃຫ້ທາງເມຍບ່າວແລມໂບ້ຊື້ຢູ່ຊື້ກິນ ເພາະວ່າຊ່ວງນີ້ບ່າວແລມໂບ້ລາວກໍຄືທີ່ຮູ້ແລ້ວ ລາວບໍ່ໄດ້ໄປເຮັດວຽກຫັ້ນນະ ລາວໄປເຝົ້າເອື້ອຍເນາະ. ໂດຍ. ເຝົ້າເອື້ອຍ ແຕ່ປົກກະຕິລາວກໍໄປເຮັດວຽກຕະຫຼອດຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍວ່າບ່າວບຸນໃຫ້ຂ້ອຍ ເອົາເງິນມາໃຫ້ລາວຫັ້ນນະ. ໂດຍ. ແຕ່ມາກໍບໍ່ຢູ່ ກໍພໍດີແຫຼະ ກໍມີແຕ່ຊິຝາກໄວ້ນຳເຈົ້າຫັ້ນແຫຼະ. ໂດຍ. ຝາກໄວ້ໃຫ້ເຈົ້າ ແລ້ວເຈົ້າເອົາໃຫ້ລາວເດີ. ໂດຍ. ເອົາໄວ້ນຳບ່າວແຫຼ້ ພີ່ນ້ອງເອີຍເນາະ. ມື້ແລງເຈົ້າໄປໃສຊະ? ບໍ່ໄດ້ໄປໃສບໍ່? ມື້ແລງບໍ? ມື້ແລງອອກຂີດປະມານ 3 ໂມງ ແລ້ວກະ 5 ໂມງເມືອ. ອໍ ມັນຍາມນີ້ ຍາມໜາວນີ້ໄດ້ດີບໍ່? ແມ່ນແລ້ວ. ອອກດີບໍ່ຢາງ? ນ້ຳຢາງອອກດີແລ້ວຍາມນີ້. ເພາະວ່າມັນໃກ້ຊິເບິດຜົນແລ້ວເດ້ເນາະ. ໂດຍ. ໃກ້ແລ້ວເດ້ພີ່ນ້ອງເອີຍເນາະ ປະມານບໍ່ດົນດອກເນາະ. ມັນເລີ່ມໄປທາງໃໝ່ແລ້ວ ຝົນເລີ່ມລົງໃຕ້ແລ້ວບັດນີ້ ໃກ້ແລ້ວເນາະ. ໂດຍ. ມັນກະຊິໄຄກວ່າເກົ່າຢູ່ເນາະ. ຖ້າກຣີດຍາມຝົນນີ້ມັນກະຄືທີ່ຮູ້ແຫຼະເນາະພີ່ນ້ອງ ນ້ຳມັນຖືກມັນກະບໍ່ກ້າມເນາະ ມັນເປັນນ້ຳເບິດເນາະ ເວົ້າແລ້ວເນາະ. ໂດຍ ມັນເສຍເບິດ ເສຍເບິດ ເຮົາກໍເສຍແຮງເຮົາຊື່ໆເນາະ. ແມ່ນລະ. ເມຍເຈົ້າກໍໄປບໍ່ ຫຼືວ່າເອົາລູກ? ຜູ້ດຽວຂ້ອຍໄປ. ເອົາ ເມຍເຈົ້າເອົາລູກເນາະ? ໂດຍ ບໍ່ມີໃຜເອົາລູກ. ບ່າວແຫຼ້ນີ້ແຫຼະ ຕອນນັ້ນທີ່ວ່າພານ້ອງເອັດໄປເອົາລົດກໍໄດ້ ພີ່ນ້ອງເນາະ. ໄປເອົາລົດເອົາລາງ ຕອນນີ້ເຈົ້າຍັງໄປເອົາມາໄດ້ຢູ່ບໍ່ລົດ ຫຼືວ່າແບບ? ໄດ້ຊຸມື້ແຫຼະນ້ອງ ເອົາສົ່ງໃຫ້ເຂົາ. ໄດ້ຢູ່ບໍ່? ໂດຍ. ໂອ້ ເທິງສົ່ງລົດພ້ອມໄດ໋ເຈົ້າເນາະ. ພໍໄດ້ຂະໜອກຂະໜົມບໍ່? ໂດຍ ພໍໄດ້ຂະໜອກຂະໜົມນະ. ໄປນຳໝູ່ນະ. ໄປນຳໝູ່. ໂດຍ. ໃຫ້ລູກ ໝູ່ອອກທຶນນະ. ໝູ່ອອກທຶນບໍ່? ແມ່ນລະ. ເຈົ້າຫາລູກຄ້າບໍ່? ແມ່ນ. ເຂົາໃຫ້ເທົ່າໃດ? ພໍໄດ້ເທົ່າໃດວະ ເຂົາໃຫ້ເປີເຊັນ? ເຂົາໃຫ້ຢູ່ຊ່ຳລ້ານໜຶ່ງແຫຼະ ເປີເຊັນບໍ່ຫຼາຍ. ສົມມຸດວ່າໄດ້ຫຼາຍຄັນກໍ ໂອ້ ກໍໄດ້ຫຼາຍລ້ານເຕີບຢູ່ເຂົາວ່າ. ໂດຍ. ເນາະ ພີ່ນ້ອງເອີຍເນາະ ເພາະວ່າລົດຄືລົດນ້ອງເອັດເດ້ ພີ່ນ້ອງເອີຍເນາະ ແບບວ່າຢາກໄດ້ລົດແບບໃດກໍໄດ້ເນາະ. ໂດຍ. ແມ່ນບໍ່? ໂດຍ. ຕາມທີ່ລູກຄ້າສັ່ງແມ່ນບໍ່? ແມ່ນລະ. ມັນມີຫຼາຍລຸ້ນເດ້ ເຂົາເຈົ້າຂາຍຢູ່. ສົ່ງຮອດໃສ ຊຸມເຈົ້າໄປສົ່ງ? ໂອ້ ມື້ນັ້ນໄປຮອດເຊບັ້ງໄຟພຸ້ນແຫຼະ. ໄປຮອດເຊບັ້ງໄຟພຸ້ນ? ໂດຍ. ແຂວງຄຳມ່ວນພຸ້ນນະ? ແມ່ນລະ. ປ້າ ພີ່ນ້ອງເອີຍເນາະ ໄປບໍ່ໄກເລີຍ. ຂີ່ລົດ ເອົາໃສ່ລົດໃຫຍ່ບໍ່ ຫຼືວ່າເອົາ ລົດຈັກນັ້ນແຫຼະ? ລົດຈັກເລີຍ? ໂດຍ. ປ້າ ຈັກຊົ່ວໂມງຮອດ? ນ້ອງໄປມື້ນັ້ນປະມານ 4 ຊົ່ວໂມງນີ້ກໍຮອດ. 4 ຊົ່ວໂມງຮອດຄຳມ່ວນ? ໂດຍ. ໂອ້ ຖືວ່າໄວເດ້. ໄວ ໄວ ຊຸມເຈົ້າຂັບລົດນີ້. ອາທິດຫຼັງນີ້ກໍໄປຢູ່ເມືອງໄກສອນນີ້ແຫຼະ ໄປສົ່ງໃຫ້. ຢູ່ສະຫວັນເລີຍ? ໂດຍ ຢູ່ສະຫວັນເລີຍ. ລົດຫຍັງຫັ້ນນະ? ລົດແບບນ້ອງເອັດຫັ້ນແຫຼະ. ໂອ້ ສີດຳ ເວັບ 100. ໂດຍ ເວັບ 110 ນະ. ໂອ້ ຄັກຢູ່ ຢາກໄດ້ຢູ່ ພີ່ນ້ອງເອີຍ ເອົາມາຂີ່ຢູ່ແຖວບ້ານຄືຊິຄັກຢູ່ ລົດເວັບ 100 ນີ້ ຂີ່ມ່ວນດີໃດ໋ ພີ່ນ້ອງເອີຍເນາະ. ລາຄາເທົ່າໃດ? 10 ປາຍນີ້ແຫຼະ. 10 ປາຍເນາະ. ໂດຍ. 13 14 ນີ້ແຫຼະ ບໍ່ແພງ. ປະມານນັ້ນເນາະ. ໂດຍ. ອັນມືສອງກະສະພາບແບບ ຖ້າລາຄາສູງໆນີ້ມັນກະສ່ຳມືໜຶ່ງພຸ້ນແຫຼະເນາະ ວ່າແຫຼະເນາະ. ໂດຍ. ພີ່ນ້ອງເອີຍ ງາມຢູ່ເດ້ເນາະ ຄືຂອງນ້ອງເອັດກໍຍັງບໍ່ໄດ້ມີບັນຫາອີ່ຫຍັງ ກະຂີ່ກໍມີແຕ່ເບິ່ງນ້ຳມັນເຄື່ອງມັນຢ່າງດຽວຫັ້ນແຫຼະເນາະ. ໂດຍ. ນ້ຳມັນເຄື່ອງແຫ້ງກໍງານເຂົ້າອີກ ລົດກໍໄດ້ເນາະ ກໍຄືຫົວໃຈໂລດແຫຼະຫັ້ນນະ ພີ່ນ້ອງເອີຍເນາະ. ຖ້າວ່າຂາດນ້ຳມັນນີ້ລຽບຮ້ອຍ ພີ່ນ້ອງເອີຍເນາະ. ເຮົາເບິ່ງດີກໍຊ່ຳຊິຂີ່ນະ ເພາະວ່າຍີ່ຫໍ້ຮອນດ້າມັນມາດຕະຖານຢູ່ແລ້ວເນາະ. ຄັກໆໆ ພີ່ນ້ອງເອີຍ ຖ້າມີ ຄືແບບມີຄົນສັ່ງອີ່ຫຍັງກໍຊິສັ່ງນຳບ່າວແຫຼ້ກໍໄດ້ ພີ່ນ້ອງເອີຍເນາະ. ດຽວຊິ ໂອ້ຍ ເນາະ ສະບາຍ ພີ່ນ້ອງເອີຍເນາະ ອັນສົ່ງເຂດແຖວນີ້ເນາະ. ໂດຍ. ມັນກໍຊິງ່າຍຢູ່ ຄະແນນໄປພຸ້ນກໍບວກຄ່ານ້ຳເມືອງນ້ຳມັນເຂົາເຈົ້າອີກບໍ່ ສົມມຸດວ່າເຮົາໄປສົ່ງໄກ? ບໍ່ ມີແຕ່ລາຄາສົ່ງນັ້ນແຫຼະ. ມີແຕ່ສົ່ງແບບວ່າລາຄາສົ່ງແບບວ່າ ສົມມຸດ ສົ່ງຟຣີ 14 ລ້ານກໍຄືແບບ 14 ລ້ານເລີຍ. ໂດຍ. ອໍ ສົ່ງຟຣີເລີຍ. ສົ່ງຟຣີ. ໂດຍ. ເອົາເຕີມນ້ຳມັນໃຫ້ເພິ່ນ. ໂດຍ. ໂອເຄ ພີ່ນ້ອງເອີຍເນາະ ດຽວເອົາເງິນໃຫ້ທາງບ່າວແຫຼ້ເພິ່ນ ເອົາໄວ້ໃຫ້ທາງເມຍບ່າວແລມໂບ້ເພິ່ນກ່ອນເນາະ 200,000 ກີບ ພີ່ນ້ອງເອີຍເນາະ. ເອົາ ບ່າວແຫຼ້ ຝາກໄວ້ໃຫ້ເມຍບ່າວແລມໂບ້ແດ່ເດີ. ໂດຍ. ເນາະ ອັນນີ້ກໍເປັນເງິນຂອງແມ່ທະວັນລັດເດີ. ໂດຍ. ທາງຕ່າງປະເທດເນາະ ຝາກໃຫ້ບ່າວແຫຼ້ຂອບໃຈເພິ່ນເນາະ ຂອບຄຸນແທນເມຍບ່າວແລມໂບ້ເພິ່ນແດ່ເນາະ. ໂດຍ. ໂດຍ ເວົ້າເລີຍເດີ. ຂໍຂອບຄຸນນຳແມ່ ທະວັນລັດ ທະວັນລັດ ໂດຍ ຢູ່ທາງເມືອງນອກພຸ້ນແຫຼະ. ຢູ່ທາງເມືອງນອກເດີ ຂອບໃຈຫຼາຍໆ ໃຫ້ລາວຢູ່ດີມີແຮງ ໃຫ້ສຸຂະພາບໝັ້ນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ບໍ່ວ່າອີ່ແມ່ທີ່ຫາກິນທຸລະກິດຫຍັງກໍຕາມ ໃຫ້ຢູ່ດີມີແຮງ ປະສົບຄວາມສຳເລັດໃນທຸກການງານ. ຂອບໃຈ. ໂດຍເນາະ ອ້າວ ໂອເຄຊະພີ່ນ້ອງເອີຍເນາະ ກ່ອນຊິເດີນທາງກັບບ້ານກໍຄືແວະເອົາເງິນມາໃຫ້ທາງເມຍບ່າວແລມໂບ້ເພິ່ນກ່ອນພີ່ນ້ອງເອີຍເນາະ. ກໍຊິປະມານນີ້ເນາະ. ໂດຍ ກໍງຽບເຫງົາເນາະບ່າວແຫຼເນາະ. ໂດຍ. ບໍ່ມີເອື້ອຍສົມປອງລາວບໍ່ໄດ້ຢູ່ ກໍງຽບເຫງົາພີ່ນ້ອງເອີຍເນາະ. ແຕ່ເກົ່າມາກໍມາເຈີເອື້ອຍສົມປອງ ແລ້ວກໍເອື້ອຍປ້າງ່ອງພີ່ນ້ອງເອີຍເນາະ. ໂດຍ ແຕ່ວ່າມື້ນີ້ກໍງຽບໆແດ່ໜ້ອຍໜຶ່ງພີ່ນ້ອງ. ນ້ອງວິເຂົ້າໂຮງຮຽນເນາະ? ໂດຍ ເຂົ້າໂຮງຮຽນ. ອ້າວ ໂອເຄຊະເນາະ ໄປແລ້ວເດີບ່າວແຫຼເດີເນາະ. ໂດຍ ສະບາຍດີເດີເນາະ. ໂອເຄພີ່ນ້ອງເອີຍເນາະ ຕອນນີ້ກໍຝາກເງິນໄວ້ນຳບ່າວແຫຼເພິ່ນພີ່ນ້ອງເອີຍເນາະ. ໃຫ້ລາວເອົາໃຫ້ເມຍບ່າວແລມໂບ້ເພິ່ນນີ້ແຫຼະເນາະ. ຈັ່ງໃດກໍຂໍຂອບຄຸນເນາະ ທາງແມ່ທະວັນລັດຫຼາຍໆເນາະ ແລ້ວກໍທາງບ່າວບຸນສາລະວັນເນາະ ທີ່ໃຫ້ເປັນສະພານບຸນໃຫ້ເນາະ. ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ. ໃຫ້ສຸຂະພາບຮ່າງກາຍແຂງແຮງເນາະ. ທີ່ສຳຄັນກໍຄືສຸຂະພາບນີ້ແຫຼະພີ່ນ້ອງເອີຍເນາະ. ສຸຂະພາບນີ້ຄືແບບເປັນສິ່ງຫຼັກໆເລີຍເນາະ. ຄັນວ່າສຸຂະພາບຮ່າງກາຍບໍ່ແຂງແຮງກໍ ໂອ້ຍ ພີ່ນ້ອງເອີຍເນາະ ມັນກໍບໍ່ມີຄວາມສຸກ ຄົນເຮົາກໍໄດ້ເນາະ. ເອົ້າ ຢູ່ດີມີແຮງເບິດທຸກຜູ້ທຸກຄົນ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງ. ໂດຍ.